ອ້ ຊ່າງເພິ່ນຢູ່ຫຼັງຄາພຸ້ນພີ່ນ້ອງ. ໂອ້ ພຸ້ນ ຊ່າງພີ່ນ້ອງເອີຍ ຢູ່ຫຼັງຄາສູງ. ໂອ້ ພີ່ນ້ອງເອີຍ ຄືມື້ນີ້ກະທາງຊ່າງເພິ່ນຕັດມູນຕັດຫຍັງພີ່ນ້ອງເອີຍ ຕັດອັນນີ້ເພື່ອຊິຍັງອັນນັ້ນ ສັງກະສີລູກຕິ່ງບໍ່ ລູກຕິ່ງເນາະ ບໍ່ມີເນາະ ສັງກະສີລູກຕິ່ງບໍ່ ເຂົາຊິໃສ່ ບໍ່ມີ ລູກຕິ່ງນີ້ແຫຼະ ກຸດດິ່ງ ກຸດດິ່ງນີ້ເນາະ. ໂອເຄພີ່ນ້ອງ ມື້ນີ້ກະໄດ້ເຂົ້າມາອີກມື້ໜຶ່ງພີ່ນ້ອງ ມາອັບເດດທາງຊ່າງຕັດຫຼັງຄາ. ແຕ່ວ່າທາງລຸ່ມນີ້ຄືເພິ່ນກົບໄມ້ພີ່ນ້ອງເອີຍ ມາກັບບ່າວມິກຄືເກົ່າມື້ນີ້ພີ່ນ້ອງເອີຍ. ໂອເຄພີ່ນ້ອງ ສະບາຍດີເດີ. ກ່ອນອື່ນກະກາບທັກທາຍສະບາຍດີເດີພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກະມາກັບບ່າວມິກເນາະ ບ່າວມິກ ໂດຍ ມາອັບເດດທາງນ້ອງໆ ນ້ອຍ ນ້ອງໃໝ່ ແລ້ວກະມາສະແດງຄວາມ ດີໃຈ ດີໃຈທີ່ໄດ້ມີງົບ ນີ້ແຫຼະ ງົບສັງກະສີນີ້ ໂອ້ ທີ່ທາງບ່າວເຈັບ ໂດຍ ໂດຍ ມາ ໂອເຄ ສອບຖາມຂອງເຊົ້າແລະ ສອບຖາມຊ່າງເລື່ອງງົບ ເລື່ອງປະມູນຂອງສັງກະສີນີ້ ມັນຊິຖືກຈັກໂຕຈັກໂຕເນາະ ແຕ່ເຮົາກະບໍ່ໄດ້ເບິ່ງ ແຕ່ບໍ່ຈື່ພີ່ນ້ອງ ບ່າວມິກກະໄດ້ເບິ່ງນຳບ່າວເຈັບຢູ່ ແຕ່ບໍ່ໄດ້ຈື່. ໂອເຄ ແຕ່ຮູ້ແຕ່ວ່າດຽວນີ້ຫັ້ນ ທາງບ່າວເຈັບກັບທີມງານ ແລະ ບ່າວຕູນມາ ຕອນເຊົ້າ. ແມ່ນ. ໂດຍ ຕອນເຊົ້ານີ້ເພິ່ນມາກັບທີມງານເພິ່ນ ກະໄດ້ໄລ່ນີ້ແຫຼະ ໄລ່ສັງກະສີວ່າຖືກຈັກໂຕຈັກໂຕ ກະຊິຮູ້ໝົດເນາະ ເພາະວ່າທາງຂໍ້ມູນທາງຊ່ອງບ່າວເຈັບເພິ່ນໄດ້ອັບເດດແລ້ວ. ອັບເດດແລ້ວບໍ່? ໂດຍ ມີແຕ່ລໍຖ້າສັ່ງມາໂລດ. ໂດຍ ໂດຍ. ບໍ່ມື້ອື່ນກະແມ່ນມື້ນີ້ແຫຼະ ຖືວ່າ ຊິມາສົ່ງເນາະ ມາສົ່ງ ແມ່ນ. ໂອເຄ ໂອເຄ. ກະ ມີແຕ່ໄປຖາມທາງນ້ອງໆເພິ່ນເນາະວ່າ ອັນນັ້ນ ຮູ້ສຶກຈັ່ງໃດເນາະ ແມ່ນ. ທີ່ທີມງານເຂົ້າມາ ຕອນນີ້ກະຖືວ່າໄດ້ຫຼາຍເຕີບແລ້ວ ທາງອ້າຍເບົາໂກກະໄມ້ແລ້ວເນາະພີ່ນ້ອງ. ເບົາໂກກະເປັນ ໄມ້ອັນນັ້ນ ທຶນສົມທົບໜຶ່ງ ຖືວ່າ ໂດຍ. ໄດ້ຊ່ອຍທາງເພິ່ນ ເປັນທຶນສົມທົບໜຶ່ງ ແຕ່ວ່າທາງບ່າວເຈັບນີ້ ຫຼັງຄາຖືວ່າເສັດສົມບູນແລ້ວເນາະ ແມ່ນບໍ່? ໄດ້ຍິນເພິ່ນວ່າພີ່ນ້ອງເອີຍ. ແຕ່ວ່າທາງຫຼັງຄາ ຖືວ່າດີໃຈນຳນ້ອງໆ ທາງ ຜູ້ໃຫຍ່ຂອງບ່າວເຈັບເພິ່ນໄດ້ມາຊ່ວຍເຫຼືອ. ໂດຍ. ແຕ່ບ່າວມິກກະບໍ່ຈື່ເນາະ ບໍ່ຈື່ຊື່ປານໃດພີ່ນ້ອງ ມີແຕ່ເຂົ້າໄປຕິດຕາມຊ່ອງບ່າວເຈັບກະໄດ້ ເພາະວ່າເຂົາ ໂດຍ. ໄດ້ແນະນຳຊື່ ບ່າວມິກກະບໍ່ຈື່ ຊື່ຜູ້ໃຫຍ່. ໂດຍ. ໂອ້ ພີ່ນ້ອງເອີຍ ຊື່ມັນຊິມີຊື່ຜູ້ໃຫຍ່ ແຕ່ວ່າທາງບ່າວຊາຍນີ້ຍັງບໍ່ທັນຮູ້ ໂດຍ ເພາະວ່າອັນນັ້ນນະ ຍັງບໍ່ທັນຮູ້ວ່າຜູ້ໃຫຍ່ທາງໃດທາງໃດ ກະຢ່າວ່າກັນເດີພີ່ນ້ອງ ເພາະວ່າບໍ່ຮູ້ອີ່ຫຼີພີ່ນ້ອງ ເພາະບ່າວຊາຍກະຍັງບໍ່ທັນເຂົ້າເຖິງພີ່ນ້ອງເອີຍ ແຕ່ວ່າອີກ ອັນນັ້ນອີກຄືຊິຮູ້ພີ່ນ້ອງ ເພາະວ່າທາງແລ້ວເຮົາຊິຖາມນ້ອງນ້ອຍກັບນ້ອງໃໝ່ວ່າຮູ້ບໍ່ຜູ້ໃຫຍ່ເນາະ ວ່າຜູ້ໃຫຍ່ທາງໃດທາງໃດພີ່ນ້ອງເອີຍ ວ່າໂອນມາແຕ່ໃສແຕ່ໃສ ສົມທົບເຖິງບ້ານນ້ອງນ້ອຍ. ໂອເຄພີ່ນ້ອງ ມີແຕ່ໄປເບິ່ງທາງຊ່າງເພິ່ນເຮັດຢູ່ເທິງພີ່ນ້ອງ ແລ້ວຈັ່ງໄປ ແລ້ວຈັ່ງໄປຫານ້ອງນ້ອຍກັບນ້ອງໃໝ່ເພິ່ນເນາະ. ດຽວໄປຫາເນາະ ເອົ້າ ໂອ້ ໂດຍ ສະບາຍດີ ເຈີພີ່ນ້ອງເພິ່ນມາຫາພີ່ນ້ອງເອີຍ. ໂອ້ ກິນເຂົ້າກິນນ້ຳແລ້ວບໍ່? ຍັງ ກິນແລ້ວ ຢ້ານບໍ່ໄດ້ຍິນ. ຂ້ອຍບໍ່? ໃຫ້ນ້ອງໆເພິ່ນບໍ່? ໂດຍ ຢ້ານບໍ່ໄດ້ຍິນ. ເອົາ ນ້ອງໃໝ່ ຢ້ານເວົ້າບໍ່ໄດ້ຍິນປານໃດ. ໃຫ້ບ່າວມິກຖາມເລີຍເນາະ ນີ້ຫຍັບມານີ້ກະໄດ້ ຫຍັບມາຢູ່ນີ້ກະໄດ້. ນັ່ງກະໄດ້ບໍ່? ເປັນບໍ່ນັ່ງ? ໄປນັ່ງບ່ອນໃດ? ຢືນເອົາບໍ່? ເອົານັ່ງ. ເນາະ. ໂດຍ. ຊິໄດ້ສອບຖາມເລື່ອງງົບປະມານທາງບ່າວເຈັບເພິ່ນທີ່ໄດ້ມອບໃຫ້ນ້ອງໆເພິ່ນ ແລ້ວກະມີສ່ວນໃດທີ່ຍັງບໍ່ພໍເນາະ. ຮະ? ຖ້າມີສ່ວນທີ່ຍັງບໍ່ພໍ ແລ້ວກະສ່ວນທີ່ຍັງຕ້ອງການຂາດຫາຍກະເບິ່ງກັນໄປພີ່ນ້ອງເນາະ. ໂດຍ. ວ່າຊິມີຜູ້ໃຫຍ່ເຂົ້າມາຊ່ວຍເຫຼືອນ້ອງໆເພິ່ນຫຼືບໍ່ ຫຼືວ່າມີຕື່ມກະ ຊິໄດ້ແຈ້ງ FC ໄດ້ແຈ້ງ FC ເພາະວ່າຕອນນີ້ທາງເຮົາກະມີແລ້ວ ທຶນສົມທົບໜຶ່ງ ຄືວ່າເປັນຫຼັງຄາ ໂດຍ ສັງກະສີໃຫ້ນ້ອງໆເພິ່ນ ຄືວ່າມີງົບແລ້ວ ຄືວ່າໄດ້ສັ່ງຮຽບຮ້ອຍແລ້ວເນາະ. ໂດຍ. ລໍຖ້າແຕ່ມາສົ່ງຢ່າງດຽວ ສັງກະສີ. ອັນນັ້ນອ້າຍເພິ່ນໄດ້ບອກບໍ່ວ່າທາງໃດ? ພໍ່ຮັກທາງໃດ? ຢູ່ອັນນັ້ນ ຢູ່ໃສ? ຊື່ທອມมี่ບໍ່? ອ້າຍທອມมี่. ໂດຍ ແລ້ວກໍລືມເຂດທີ່ຢູ່ນັ້ນ. ຄືຊິ ທອມมี่ ທອມมี่ ຢູ່ວ່າຢູ່ຕ່າງປະເທດເນາະ. ໂດຍ. ຕ່າງປະເທດ ຕ່າງປະເທດ. ໂອເຄ. ຈື່ບໍ່ແນ່. ຢູ່ຕ່າງປະເທດ. ໂດຍ. ຈະໄດ້ຄວາມຮູ້ສຶກທີ່ທາງທີມງານໄດ້ເຂົ້າມາ ແລ້ວກໍມີຜູ້ໃຫຍ່ຂອງທາງບ່າວເຈັບໄດ້ມາຊ່ອຍນ້ອງໆ ຮູ້ສຶກຈັ່ງໃດ? ຮູ້ສຶກດີໃຈ ແລ້ວກໍຂອບໃຈຫຼາຍໆ ຜູ້ໃຫຍ່ໃຈບຸນ. ຖືວ່າດີໃຈນຳນ້ອງເພິ່ນເນາະ ທີ່ມີຜູ້ໃຫຍ່ມາຊ່ວຍເຫຼືອ ແລ້ວກໍໄດ້ໃຫ້ຄວາມຝັນຂອງນ້ອງໆເພິ່ນນັ້ນແຫຼະ. ໃກ້ຊິເປັນຈິງແລ້ວເດ້. ກໍມີແຕ່ອົດໃຈລໍເດີ. ໂດຍ. ເປັນໄປນຳໃຫ້ນ້ອງໆ ໄປທາງຫຼັກໃຫຍ່ເພິ່ນ ບໍ່ຫຼາຍກໍໄດ້ ຂໍແຕ່ຈາກໃຈເຮົາເດີ. ໂດຍ. ວ່າເພິ່ນ ຈົບຄລິບກ່ອນດີ. ໂອເຄ. ມືໃໝ່ ມືໃໝ່ ຍັງຖ່າຍໃໝ່ພີ່ນ້ອງເອີຍ. ນີ້ກໍຄືວ່າຊ່າງເພິ່ນກໍເຮັດຫຍັງກິນໃຫ້ຊ່າງເພິ່ນ? ນີ້ກິນຕຳໝາກແຕງ. ຕຳໝາກແຕງ. ໂດຍ ກັບປາທູ. ປາ. ໂດຍ. ຄັນໄດ້ຢູ່ເຮັດກິນໃຫ້ຊ່າງເນາະ. ຄືວ່າ ຖ້າອັນນັ້ນ ໄປຂາຍນ້ຳມັນນີ້ບໍ່ໄດ້ໄປແລ້ວບໍ່? ຢຸດເລີຍ? ຢຸດ ອອກມາຮັບຈ້າງ. ອອກຮັບຈ້າງເລີຍ? ໂດຍ. ຫົວໜ້າລາວບໍ່ໃຫ້ຢຸດ. ວ່າແບບເຂົາກໍເປັນຫຍັງແບບວ່າມັນຂາດໆເຂີນໆເນາະ ເພາະວ່າທາງນອກເປັນເວລາທີມງານເຂົ້າມາຖ່າຍຄລິບເນາະ. ໂດຍ ໂດຍ. ກໍຊິໄດ້ຂາດ ເວລາ ມັນຂາດກໍເລີຍແບບ ເລີຍອອກມາອັນນັ້ນໃຫ້ທີມງານຖ່າຍເລີຍເນາະ. ໂດຍ. ຊິໄດ້ສະບາຍ. ເພາະວ່າທາງນ້ຳມັນເຂົາບໍ່ໃຫ້ຂາດເດ້. ແມ່ນໆ ໂດຍ ໂດຍ. ເຂົາຂາຍທຸກໆມື້ນະ ທຸກມື້ມັນກໍທາງນ້ອງໆເພິ່ນຖືກແບບຖືກຜິດໄປວ່າຕາຖືກໃນລະບົບເວລາທີມງານເຂົ້າມາຖ່າຍຄລິບນີ້ແຫຼະ. ໂດຍ ໂດຍ. ກໍຊິໄດ້ ກໍເລີຍພັກຜ່ອນເນາະ. ໂດຍ. ກໍຮັບຈ້າງແນວອື່ນແລ້ວເນາະ. ໂດຍ. ບໍ່ມີຫຍັງ ນ້ອງໆເພິ່ນຢືນຢູ່ນີ້ແລ້ວ ມັນຢືນຫຼາຍພີ່ນ້ອງ ກໍເລີຍໄປໃຫ້ເພິ່ນໄປນັ່ງຢູ່ຫັ້ນກ່ອນພີ່ນ້ອງ. ນາຍຊ່າງເພິ່ນກໍເຮັດມຸມມຳມຸມມຳພີ່ນ້ອງ. ກໍຊິຊ່ວຍນາຍຊ່າງເພິ່ນນີ້ ຈັກຊິຊ່ວຍແນວໃດພີ່ນ້ອງ ເພາະວ່າເຮົາບໍ່ຮູ້ຕົວໃດຕົວໃດພີ່ນ້ອງ. ໄປຫາທາງນີ້ ແປ້ນປູບໍ່ນີ້? ໂອ້ ແປ້ນປູບໍ່ນີ້? ປູຍັງບໍ່ແລ້ວເດ້ເນາະນີ້ເນາະ. ປູນຳລະ ແຕ່ບໍ່ທັນແລ້ວ. ໂອ້. ວ່າແປ້ນປູນຊິພໍຢູ່. ໂດຍ ໂດຍ. ແປ້ນປູນຊິພໍ. ທາງຫຍັງ? ທາງເຮົາກໍໄດ້ອັບເດດແລ້ວເນາະ ມັນແປ້ນປູນນີ້ພໍ ແຕ່ວ່າກໍຊິໄດ້ໄປສອບຖາມນຳນ້ອງເພິ່ນໃໝ່ຫັ້ນແຫຼະ ວ່າຂາດເຫຼືອອີ່ສັງກໍຊິຮູ້ນຳກັນໝົດຫັ້ນແຫຼະ. ເຮີ້ຍເຈົ້າ ຜູ້ໃດອີກນີ້? ມາແຕ່ໃສ? ມາລີ. ສະບາຍດີ. ສະບາຍດີ ບ່າວມິກ. ສະບາຍດີ ສະບາຍດີ. ຄົນນີ້ບໍ່ເຄີຍເຫັນໜ້ານີ້ ເຄີຍເຫັນຢູ່ບໍ່? ຮະ ເຫັນແລ້ວ. ໂອ້ ຖ່າຍແລ້ວ. ມາແຕ່ໃດ? ກັບນ້ອງນ້ອຍມື້ນັ້ນ ນັ່ງຫຼິ້ນເນາະ. ເປັນໝູ່ກັນເນາະ. ໂດຍ. ເວົ້າຢອກເດີ ຮູ້ແລ້ວ. ມານັ່ງຫຼິ້ນມື້ນັ້ນ. ບໍ່ໄດ້ໄປວຽກບໍ່? ພັກຜ່ອນ. ຄັບ. ນັ່ງບໍ່? ກະຄ່ຳແລ້ວເນາະ. ໂອ້ຍ ຄ່ຳ. ເຮັດສວນມັນຢູ່ບໍ່? ເຮັດ ລົກແລ້ວ. ຮະ? ຍັງ. ເປັນໝູ່ຂອງນ້ອງນ້ອຍ. ເຫັນຢູ່ດອກ ຢູ່ຄລິບບ່າວມິກ ກໍສະນັ້ນນ້ອງເພິ່ນກໍມາຫຼິ້ນນຳເນາະ. ກະບໍ່ຫຼາຍ ຖືວ່າເວລາວ່າງດົນໆເທື່ອເນາະ. ອັນບ່າວແຈັບເມືອຄາວຽກເນາະ ຄາວຽກ. ໂອ້ ເມືອເນາະ ຄາວຽກ. ແມ່ນ ເພາະວ່າເພິ່ນກະມີພາລະ ແຕ່ວ່າຊິຕ້ອງໄປທຳຫັ້ນນະ ກໍເລີຍທາງເຮົາເລີຍສືບຕໍ່ຈາກຄລິບ ສືບຕໍ່ຈາກຄລິບຂອງບ່າວເຈັບຫັ້ນແຫຼະ. ສືບຕໍ່ຈາກຄລິບບ່າວເຈັບ. ເຮົາມາໄດ້ສືບຕໍ່ ແລ້ວກະມາສອບຖາມຂໍ້ມູນນຳນ້ອງເພິ່ນເພີ່ມເຕີມຫັ້ນນະ. ແລ້ວກະຄືສົມມຸດເປັນງົບປະມານນີ້ ເພິ່ນໄດ້ແຈ້ງບໍ່? ແຈ້ງ. ແຕ່ວ່າຄ່າວໆເນາະ ແຕ່ວ່າຟັງຄ່າວໆ ແຕ່ວ່າຖືວ່າສັງກະສີນີ້ແມ່ນ ຊິເປັນທາງຜູ້ໃຫຍ່ຂອງບ່າວເຈັບເພິ່ນຮັບເນາະ. ໂດຍ ກະແຕ່ວ່າສິ່ງໃດອີກທີ່ນ້ອງຕ້ອງການດຽວນີ້ ຢາກໄດ້ເພີ່ມເຕີມ ສິ່ງແຜ່ນແອ້ມ ແລ້ວກະວົງປະຕູເນາະ ພີ່ນ້ອງເນາະ ກະຖືວ່າເພິ່ນຜ່າຕັດຫຼັງແລ້ວເນາະ ພີ່ນ້ອງເນາະ ເພິ່ນກະຢາກໄດ້ແຜ່ນແອ້ມ ແລ້ວກະວົງປະຕູນີ້ແຫຼະ. ວົງປະຕູນີ້ກະ ບ່າວມິກກະຊິໄດ້ອັນນັ້ນດອກ ກະຊິໄດ້ຮູ້ແດ່ ພີ່ນ້ອງ ເພາະວ່າເປັນວົງປະຕູນີ້ສາມວົງ ຂອງຢ້ຽມສອງວົງ ພີ່ນ້ອງ ແລ້ວລວມ ແລ້ວກະບານທີ່ຕ້ອງການເນາະ. ເປັນຂັ້ນເປັນຕອນຂອງນ້ອງເພິ່ນ ກະດຽວນີ້ງົບສັງກະສີຂອງນ້ອງເພິ່ນກະຖືວ່າໄດ້ແລ້ວເນາະ. ເນາະ ຮູ້ສຶກຈັ່ງໃດທີ່ທາງຜູ້ໃຫຍ່ບ່າວເຈັບເພິ່ນມາມອບໃຫ້ນ້ອງໆ ຊ່ອຍເຫຼືອນ້ອງໆຊະວ່າ? ບໍ່ຄິດເນາະວ່າຊິມີທາງທີມງານເຮົາເຂົ້າມາເນາະ. ໂດຍ. ຖືວ່າ ຢາກໃຫ້ທີມງານເຂົ້າມາຫາຕະຫຼອດບໍ່? ໂດຍ. ດີໃຈບໍ່ເວລາເຫັນທີມງານມາຫານີ້? ດີໃຈ. ຄືພວກບ່າວມາຫານ້ອງໆນີ້ດີໃຈຢູ່ບໍ່? ດີໃຈ. ດີໃຈ. ໂດຍ. ດີໃຈອີ່ຫຼີບໍ່? ແມ່ນ. ຊິວ່າລຳຄານໄດ໋. ທີມງານເຮົາໄປເປັນທີມສາຍບຸນ ຕ້ອງໄດ້ອັບເດດ. ໂດຍ ແຕ່ວ່າ ເພື່ອໃຫ້ພໍ່ແມ່ທາງຜູ້ໃຫຍ່ເພິ່ນໄດ້ເຫັນ. ໄດ້ເຫັນ ແຕ່ເພາະວ່າເຮົາຖ່າຍເນາະ ພີ່ນ້ອງເນາະ ກະໄດ້ໃຫ້ເພິ່ນຮັບຮູ້ນຳກັນ ພີ່ນ້ອງເອີຍ ແລ້ວກະ ເພາະມັນມີຜູ້ໃຫຍ່ໃຈບຸນ ເພິ່ນຊິເບິ່ງຊ່ອງ ເພິ່ນຊິເຫັນທີມງານເຮົາໄປໃສໄປໃສ ອາດຈະບໍ່ເຫັນ. ຖ້າເຮົາບໍ່ຖ່າຍ ເພິ່ນຊິບໍ່ເຫັນ. ໂດຍເນາະ. ເຮົາຕ້ອງໄດ້ຖ່າຍລົງໃຫ້ເພິ່ນເບິ່ງວ່າມີຕົວຈິງ ທຳຈິງຫັ້ນນະ. ໂດຍເນາະ ກະຖືວ່າໃກ້ຄວາມຝັນແລ້ວເນາະ ນ້ອງເນາະ. ໂດຍ. ເພິ່ນກະ ບ່າວມິກກະດີໃຈນຳນ້ອງເພິ່ນ ພີ່ນ້ອງເອີຍ ທີ່ໄດ້ມີງົບປະມານເຂົ້າມາຫາ ແລ້ວກະມີຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ບ່າວມິກກະຮູ້ສຶກດີໃຈ ແລ້ວກະໄດ້ມາເປັນສະພານບຸນ ຫຼືວ່າມາອັບເດດນ້ອງໆເພິ່ນໃຫ້ FC ທາງທຸກຄົນນະ ໄດ້ເຫັນນຳກັນຫັ້ນແຫຼະ ພີ່ນ້ອງເອີຍ. ບໍ່ວ່າຊິຢູ່ ແຕ່ລະຊ່ອງເນາະ ທີມງານເຮົາ ຖ້າວ່າມີຜູ້ຫຼັກຜູ້ໃຫຍ່ສົນໃຈເນາະ ແບບວ່າຢາກຈະຊ່ອຍເຫຼືອສົມທົບທຶນ ຊ່ອຍເຫຼືອນ້ອງໆເພິ່ນ ກະຕິດຕໍ່ໄດ້ເນາະ ທາງຊ່ອງຂອງທີມງານເຮົາ ບໍ່ວ່າຜູ້ໃດຜູ້ໜຶ່ງເນາະ ພີ່ນ້ອງເນາະ ກະຕິດຕໍ່ເຂົ້າມາໄດ້ ທາງທີມງານເຮົາຮັບເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານທີ່ເຂົ້າມາເນາະ ພີ່ນ້ອງ. ກະນີ້ຊິເປັນຊ່ອງບ່າວຊາຍເພິ່ນເນາະ ເພິ່ນກະມາອັບເດດນຳກັນ ພີ່ນ້ອງເອີຍ. ໂອເຄເນາະ ພີ່ນ້ອງ ເພິ່ນກະ ຮະ ພໍດີເນາະ ພໍດີຄໍແຫ້ງ ພີ່ນ້ອງ. ໄປ ໄປ ໂອເຄ ພີ່ນ້ອງ ໄປ ເນາະ. ໃຈເດີ ໂອ້ ພີ່ນ້ອງ ພໍດີເນາະ ໂດຍ. ກິນໃຫ້ກິນດີກວ່າ ຮະ ກິນໃຫ້ກິນດີກວ່າ ກິນໃຫ້ກິນອີກບໍ່? ເນາະ ບໍ່ໄດ້ເຮັດວຽກ ຂອບໃຈເດີ ນ້ອງເພິ່ນກິນນ້ຳໃຫ້ກິນ ພີ່ນ້ອງເອີຍ ເນາະ. ມີໃຫ້ບ່າວຊາຍບໍ່? ເອົາບໍ່ ບ່າວຊາຍ ບໍ່ ເອົາບໍ່? ບໍ່ເປັນຫຍັງບໍ່? ໂອເຄເນາະ ພີ່ນ້ອງເນາະ ກະ ບ່າວໜ້າ ໄປເດີ. ຫຼາຍມື້ແລ້ວເດ້ເນາະ ຜັກນີ້ປົງໝົດລະ ຜັກເພິ່ນກະປົງໝົດລະ ພີ່ນ້ອງ. ໄດ້ຫຼາຍບໍ່? ມາ ມາ ແລ້ວບໍ່? ໂອເຄ ພີ່ນ້ອງ ໂອເຄ ພີ່ນ້ອງ ເວລາມັນກະດົນນານແລ້ວເນາະ ໂດຍ ໃຫ້ນ້ອງໆເພິ່ນໄປເຮັດກິນ ຫາເຮັດວຽກເຮັດງານ ຫາໜຶ້ງເຂົ້າໜຶ້ງນ້ຳ ເຮັດກິນເຮັດຢາກໄປຈັ່ງຊັ້ນແຫຼະ ເພາະວ່າເຮັດກິນໃຫ້ຊ່າງເພິ່ນ ເຂົາກະຊິກິນເຂົ້າແລງເນາະ ຊິຄ່ຳແລ້ວເນາະ ນີ້ກະເນາະ. ໂດຍ ໜຶ້ງແລ້ວບໍ່ເຂົ້າ? ຍັງບໍ່? ດຽວໃຫ້ທາງບ່າວມິກອັບເດດໜຶ້ງເຂົ້າ. ກະມີແຕ່ໃຫ້ນ້ອງໆ ໃຫ້ຂອບອົກຂອບໃຈ ໃຫ້ພອນ ໃຫ້ພອນຜູ້ໃຫຍ່ໃຈບຸນເພິ່ນເດີ ທີ່ເພິ່ນໄດ້ເຂົ້າມາຊ່ອຍເຫຼືອນ້ອງ ທີ່ເພິ່ນຮັບເໝົາຊື້ສັງກະສີນີ້ເດີ. ໄປ. ຂອບໃຈຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ຊ່ວຍເຫຼືອຄອບຄົວຂອງນ້ອງນ້ອຍ ແລະ ນ້ອງໜູ ຂໍໃຫ້ມີສຸຂະພາບແຂງແຮງ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທົ່າໃດຂໍໃຫ້ກັບໄປສູ່ຄືນຮ້ອຍເທົ່າພັນເທົ່າເດີ. ຂໍໃຫ້ລ່ຳລວຍ ລ່ຳລວຍຂຶ້ນໄປ ສາທຸ. ໂອເຄ ພີ່ນ້ອງເນາະ ແຕ່ກະຫາເຮັດກິນເຮັດຢາກເດີ ຂອບອົກຂອບໃຈຫຼາຍທີ່ໃຫ້ຖ່າຍ ໂດຍ ໄປ ໃຈເດີ ສະບາຍດີ. ໄປ ໄປ ໂອເຄ ແຕ່ລໍເບິ່ງເນາະ. ໄປພີ່ນ້ອງ ທາງບ່າວສາຍກັບບ່າວມິກກະຊິໄດ້ຈົບຄລິບພີ່ນ້ອງເອີຍເນາະ. ກ່ອນອື່ນກະຂໍມຸກຂອບໃຈເດີ ທັງຜູ້ໃຫຍ່ໃຈບຸນທຸກໆທ່ານພີ່ນ້ອງ ທັງຜູ້ໃຫຍ່ໃຈບຸນນ້ອງນ້ອຍນ້ອງໄມ້ແຫຼະພີ່ນ້ອງເອີຍ. ແຕ່ວ່າທາງບ່າວສາຍກະບໍ່ມີ ແຕ່ວ່າອັບເດດໃຫ້ທີມງານໄດ້ຮັບຮູ້ຊາບພີ່ນ້ອງເອີຍ ເພື່ອເປັນອັນນັ້ນຊື່ໆ ໃຫ້ມີຄລິບພີ່ນ້ອງ ທາງທີມງານເຮົາເຂົ້າມາ. ກ່ອນອື່ນກະຂໍມຸກຂອບໃຈເດີ ທັງ FC ສູ່ໆ ທຸກຄົນພີ່ນ້ອງ ທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍກັບບ່າວມິກ. ໂດຍ ຂໍໃຫ້ທຸກທ່ານມີແຕ່ຄວາມສຸກຄວາມຈະເລີນພີ່ນ້ອງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປ ສຸກກາຍສຸກໃຈເດີ ປີໃໝ່ນີ້ພີ່ນ້ອງ. ພີ່ນ້ອງ ຄລິບນີ້ບ່າວມິກກັບບ່າວຊາຍກໍຊິຂໍຕົວລາໄປກ່ອນພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.